ສະບາຍດີບ້ານນາເນາະ. ອັນນີ້ຄືມຸມໜ້າບ້ານເຮືອນຂ້ອຍເດີທຸກຄົນເດີ. ໃຫ້ເບິ່ງ ອັນນີ້ກໍຈະເປັນແມ່ນ້ຳເນາະ ຊູມໃຫ້ເບິ່ງ. ແມ່ນ້ຳນີ້ກໍໃສ ໃສ ນ້ຳມັນນະ ແລ້ວກໍປາຫຼາຍອີກ ເຫັນບໍ່ທຸກຄົນ? ຢູ່ຟາກພຸ້ນທີ່ທຸກຄົນເຫັນພຸ້ນກໍແມ່ນເປັນບ້ານພວກຂ້ອຍເນາະ. ອັນນີ້ຄືບ້ານໂພນທັນ ເມືອງຄຳ ແຂວງຊຽງຂວາງເດີທຸກຄົນເດີ. ທຸກຄົນວ່າບ້ານນອກບໍ່ ຫຼືວ່າໃນເມືອງ ກໍເບິ່ງນີ້ເລີຍເນາະ. ສ່ວນບ່ອນຂ້ອຍຢືນນີ້ກໍຄືທົ່ງນາເດີ ທີ່ນ້ອງຂ້ອຍຫາກະຫຼຸດເຮັດນາປີນີ້. ສ່ວນໂຕແດງໆນີ້ກໍຈະເປັນເຮືອນພໍ່ເຮືອນແມ່ເຮືອນນ້ອງຂ້ອຍເນາະເດ້ ໂຕນີ້. ໃຫ້ເບິ່ງວິວເນາະ. ສ່ວນໂຕນີ້ຫັ້ນ ບ່ອນຂ້ອຍຈູດຫຍ້າ ຈູດອັນທາງເມື່ອກີ້ເນາະ ກໍຈະເປັນທາງລົດ ກໍຈະເປັນທາງລົດ. ທຸກຄົນເຫັນບໍ່ ລົດມາພຸ້ນເດ້ ເຫັນບໍ່ເດ້ ຢູ່ພຸ້ນລົດເດ້. ອັນນີ້ກໍຄືອັນທາງວິວໜ້າບ້ານເນາະ. ທຸກຄົນໄດ້ຍິນສຽງເດັກນ້ອຍອາບນ້ຳຢູ່ລຸ່ມບໍ່? ແຕ່ວ່າເຮົາບໍ່ເຫັນເຂົາເຈົ້າເນາະ ເຮົາລຶບປ່າຫຍ້າຢູ່ ເຂົາເຈົ້າອາບຢູ່ນີ້ ຢູ່ນີ້ ແຕ່ວ່າເຮົາລຶບຢູ່. ໃຫ້ທຸກຄົນເບິ່ງວິວໜ້າບ້ານ 360 ອົງສາ. ວິວແບບນີ້ຫາເບິ່ງຢູ່ໃສບໍ່ໄດ້ເດີ ນອກຈາກບ້ານຂ້ອຍເທົ່ານັ້ນ. ວິວຄືເລີດແຮງທຸກຄົນ. ມາຊາດແບັດເນາະ. ໄດ້ເຫັນບໍ່ທຸກຄົນ? ດຽວໃຫ້ເບິ່ງເດັກນ້ອຍ. ເຫັນບໍ່? ເຫັນບໍ່? ຢູ່ຫັ້ນ ຢູ່ຫັ້ນ ເຂົາເຈົ້າຫຼິ້ນນ້ຳຢູ່ຫັ້ນເດ້ ເດ້ ເດ້ ເດ້. ຫຼາຍໆຄົນເຂົາເຈົ້າອາບນ້ຳຢູ່ຫັ້ນ. ນ້ຳນີ້ກໍຈະທັງໃສ ແລ້ວກໍປາຫຼາຍອີກເນາະ. ນ້ຳຫ້ວຍນີ້ນະທຸກຄົນ ບ້ານຂ້ອຍນະ ອັນນີ້ກໍຈະເປັນຫ້ວຍນ້ຳທີ່ໄທບ້ານຂ້ອຍກິນນ້ຳຫ້ວຍນີ້ເນາະ. ສ່ວນໂຕນີ້ກໍຈະເປັນຫ້ວຍນ້ຳ ສ່ວນແມ່ນ້ຳທີ່ຢູ່ລຸ່ມຂ້ອຍນີ້ມັນຈະໄຫຼມາແຕ່ພຸ້ນ ໄຫຼມາແຕ່ພຸ້ນ ແຕ່ພຸ້ນ ແຕ່ພຸ້ນເດ້. ທຸກຄົນວ່າຄັກບໍ່? ອັນນີ້ຄືວິວ 360 ອົງສາ.